ຜັກຕຸ້ມແຕ່ງ ນ້ຳໝອກຕົກໃສ່ຈົນວ່າປຽກໝົດເລີຍ. ກຳລັງອອກດອກອອກໝາກ ຜັກຕຸ້ມແຕ່ງ ເປັນອີກຜັກຊະນິດໜຶ່ງເນາະ ທີ່ວ່າໄປລວກກັບປົ່ນກັບແຈ່ວ ແລະມີຄວາມແຊບ ຫຼືວ່າຈະເດັດຍອດແບບນີ້ໄປໃສ່ເອາະໃສ່ອ່ອມກໍແຊບຄືກັນ. ລົດຊາດກໍຈະມີຄວາມຂົມອ່ອນໆໜ້ອຍໜຶ່ງ ແຕ່ບໍ່ເຖິງຂັ້ນວ່າຂົມເອົາແທ້ເອົາວ່າ ຂົມພໍຮູ້ສຶກວ່າມີລົດຂົມນີ້ແຫຼະ. ແຕ່ເວລາເອົາໄປໃສ່ເອາະຫັ້ນເຂົ້າກັນເນາະ ລົດຊາດຂອງຜັກຕຸ້ມແຕ່ງນີ້. ນີ້ ລັກສະນະຂອງດອກຂອງໝາກກໍຈະເປັນແນວນີ້. ອັນນີ້ດອກຈະເປັນສີຂາວໆ ມີເກສອນສີເຫຼືອງຢູ່ເທິງກາງ. ອັນນີ້ໝາກອັນນັ້ນ ອັນນີ້ໝາກຍັງອ່ອນຢູ່ ໝາກຍັງອ່ອນຢູ່ກໍຈະເປັນແບບນີ້. ເວລາເຮົາເຮັດໄຮ່ເຮັດສວນເນາະ ຜັກໂຕນີ້ຈະມັກເກີດໂດຍທຳມະຊາດຂອງມັນ. ບາງບ່ອນເນາະ ກໍຈະເກີດຂຶ້ນເອງ ໂດຍສະເພາະທາງເໜືອເນາະ ຈະມີຫຼາຍຜັກໂຕນີ້ນະ. ບໍ່ແນ່ໃຈວ່າຢູ່ທາງໃຕ້ຈະມີບໍ່ ຜັກຕຸ້ມແຕ່ງ. ນີ້ ນີ້ໝາກ ໝາກມັນ ໝາກຂອງມັນນີ້ ເວລາສຸກເຮົາກິນໄດ້ເນາະ ຈະມີລົດຊາດອອກຫວານ. ໝາກມັນສຸກກໍຈະເປັນສີດຳໆແບບນີ້ ໝາກດຳໆແບບນີ້. ເວລາສຸກແບບນີ້ແລ້ວສາມາດແບບກິນໝາກມັນນີ້ໄດ້ຫວານ ຫຼືວ່າຈະໄປເຮັດແນວຕໍ່ ລົດຊາດກໍຈະອອກເປັນສີຫວານໆ. ທາງໃນກໍຈະເປັນເມັດນ້ອຍໆ.